ວັນທີ 18 ພະຈິກ 2025 ນີ້, ກອງບັນຊາການທະຫານແຂວງໄຊຍະບູລີ ໄດ້ຈັດພິທີປະກາດແຕ່ງຕັ້ງຫົວໜ້າການເມືອງກອງບັນຊາການທະຫານແຂວງ ຢູ່ສະໂມສອນກອງບັນຊາການ ໂດຍການເຂົ້າຮ່ວມເປັນປະທານຂອງສະຫາຍພົນໂທ ຄຳລຽງ ອຸທະໄກສອນ ກຳມະການສູນກາງພັກ, ເລຂາຄະນະບໍລິຫານງານພັກກະຊວງ, ລັດຖະມົນຕີກະຊວງປ້ອງກັນປະເທດ, ມີສະຫາຍ ດວງຕາ ໄຊວຸດ ຮອງເລຂາຄະນະບໍລິຫານພັກແຂວງໄຊຍະບູລີ, ມີຕາງໜ້າໜ່ວຍງານຈາກກະຊວງປ້ອງກັນປະເທດ, ຫົວໜ້າກົມພະນັກງານ, ຕາງໜ້າຄະນະພັກຄະນະບັນຊາກອງບັນຊາການທະຫານແຂວງ, ພ້ອມດ້ວຍພະນັກງານຫຼັກແຫຼ່ງ ແລະ ແຂກຖືກເຊີນເຂົ້າຮ່ວມ. ສະຫາຍພົນຈັດຕະວາ ປະລິນຍາເອກ ສອນໄຊ ຈັນຍະລາດ ຫົວໜ້າກົມພະນັກງານກົມໃຫຍ່ການເມືອງກອງທັບ ໄດ້ຂຶ້ນຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການແຕ່ງຕັ້ງຫົວໜ້າການເມືອງກອງບັນຊາການທະຫານແຂວງໄຊຍະບູລີ ແລະ ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງຄະນະບັນຊາການທະຫານແຂວງ ແລະ ຄະນະຫ້ອງທີ່ຂຶ້ນກັບກອງບັນຊາການທະຫານແຂວງໄຊຍະບູລີ. ນາຍົກລັດຖະມົນຕີອອກດຳລັດແຕ່ງຕັ້ງສະຫາຍພັນເອກ ບຸນພົບ ວິໄລສັກ ເປັນຫົວໜ້າການເມືອງກອງບັນຊາການທະຫານແຂວງໄຊຍະບູລີ ແລະ ກະຊວງປ້ອງກັນປະເທດຕົກລົງແຕ່ງຕັ້ງສະຫາຍພັນໂທ ສີປະເສີດ ສອນພັນ ເປັນຮອງຫົວໜ້າການເມືອງກອງບັນຊາການທະຫານແຂວງໄຊຍະບູລີ ທັງເປັນຫົວໜ້າຫ້ອງການເມືອງກອງບັນຊາການທະຫານແຂວງ, ແຕ່ງຕັ້ງສະຫາຍພັນໂທ ຄຳປຽງ ແດນມີໄຊ ເປັນຮອງຫົວໜ້າຫ້ອງການເມືອງ. ໂອກາດນີ້ ສະຫາຍພົນໂທ ຄຳລຽງ ອຸທະໄກສອນ ລັດຖະມົນຕີກະຊວງປ້ອງກັນປະເທດ ກໍໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບໜ້າທີ່ໃໝ່ ຈົ່ງຍົກສູງຄວາມຮັບຜິດຊອບໜ້າທີ່ການເມືອງຂອງຕົນໃຫ້ສູງຂຶ້ນ, ເພີ່ມທະວີບົດບາດການນຳພາ, ຊີ້ນຳ, ສຶກສາອົບຮົມການເມືອງ, ນຳພາແນວຄິດໃຫ້ນາຍ ແລະ ພົນທະຫານມີຄຸນທາດການເມືອງໜັກແໜ້ນ, ຊີ້ນຳ, ນຳພາກອງບັນຊາການໃຫ້ມີໃບໜ້າອັນໃໝ່, ເອົາໃຈໃສ່ປັບປຸງແບບແຜນວິທີເຮັດວຽກໃຫ້ມີຄຸນນະພາບ, ປະຕິບັດຂໍ້ກຳນົດ, ກົດລະບຽບຂອງກອງທັບຢ່າງເຂັ້ມງວດ, ປັບປຸງກໍ່ສ້າງກຳລັງໃຫ້ມີຄວາມເຕີບໃຫຍ່ເຂັ້ມແຂງຮອບດ້ານ, ຕັ້ງໜ້າຝຶກຝົນຫຼໍ່ຫຼອມຕົນເອງ, ສຸມທຸກເຫື່ອແຮງ, ສະຕິປັນຍາ, ຄວາມຮູ້, ຄວາມສາມາດເຂົ້າໃນການປະຕິບັດໜ້າທີ່ການເມືອງທີ່ໄດ້ຮັບມອບໝາຍ ແລະ ສືບຕໍ່ປັບປຸງກໍ່ສ້າງກົມກອງໃຫ້ພັດທະນາກ້າວຂຶ້ນຢ່າງບໍ່ຢຸດຢັ້ງ.